Audio Jungle. Audio Jungle. ສະບາຍດີ, ມື້ນີ້ຈະມາສອນເລື່ອງຜົນຕຳລານະ. ຜົນຕຳລາເວົ້າງ່າຍໆກໍຄືຄວາມຊັນນັ້ນເອງນະ, ຄວາມຊັນນັ້ນເອງ ຫຼືວ່າ 360 ມຸມນະ. ຄືອັນນີ້ແຫຼະ, ຄືທີ່ເຫັນນີ້ແຫຼະ. ເດນຕາ y ມາຫານໃຫ້ເດນຕາ x ແຕ່ວ່າເດນຕາ x ຕ້ອງໃນ 950 ຫຍັງ ອັນນີ້ 950 ໝາຍເຖິງວ່າ x 1 x 2 ນັ້ນເກືອບເທົ່າກັນ. ບໍ່ຮູ້ວ່າເຂົ້າໃຈຫຼືບໍ່ ແຕ່ວ່າ ໂອເຄ ບໍ່ເປັນຫຍັງນະ, ມີແຕ່ວ່າຈື່ສູດນັ້ນແຫຼະ ແລະ ເຂົ້າໃຈວິທີແກ້ນະ. ຕອນນີ້ຖ້ານ້ອງໃດບໍ່ມີພື້ນຖານກໍຈະບໍ່ເຂົ້າໃຈວ່າເລື່ອງຜົນຕຳລາ, ຜົນຕຳລາມັນຄືອີ່ຫຍັງນີ້ນະ, ອາດຈະບໍ່ເຂົ້າໃຈດອກ. ເພາະວ່າຖ້າຈະເວົ້າເຖິງເລື່ອງສູດທີ່ມານີ້ ກໍຕ້ອງໄປເວົ້າເຖິງເລື່ອງຂອບເຂດນະ, ເພາະວ່າແຕ່ລະສູດມັນໄດ້ມາຈາກນີ້ແຫຼະ, ເອົາຂອບເຂດ ແຕ່ລະສູດນີ້ນະ ໄດ້ມາຈາກອັນນີ້ໄດ໋. ແຕ່ໃນຄວາມໝາຍແລ້ວມັນເປັນຄວາມຊັນຂອງຕຳລາ, ມັນເປັນ 360 ມຸມນັ້ນເອງ. ດຽວເຮົາໄປເບິ່ງສູດເລີຍ. ສູດຕົວທີໜຶ່ງນະ, ນີ້ຜົນຕຳລາຂອງຕົວຄົງຄ່າເທົ່າສູນ. ມັນເປັນຕຳລາຄົງຄ່າ, ແນ່ນອນວ່າຄວາມຊັນມັນຈະເທົ່າສູນຢູ່ແລ້ວນະ. ອັນນີ້ນະ ຜົນຕຳລາຂອງ kx ເທົ່າກັບ k. ທີ່ຈິງແລ້ວອັນນີ້ນະ ຄືດຽວກັນເດີ, ອັນນີ້ກັບອັນນີ້ຄືດຽວກັນ. u ກໍຄື k, v ກໍຄື x ນັ້ນເອງ. ແຕ່ວ່າໃຫ້ຈື່ເລີຍຊະ, ຫຍັງ ມັນຈະໄວຂຶ້ນນະ. ເວລາທີ່ເຮົາເສັງຫຍັງເຫັນປຶບ ເຮົາກໍຂຽນອອກມາເລີຍນະ, ບໍ່ຕ້ອງໄປຂຽນຈັ່ງຊີ້ ມັນເສຍເວລາ. ອັນນີ້ນະຮະ ທີ່ຈິງອັນນີ້ໃສ່ອັນນີ້ກໍໄດ້ຄືກັນ. ຜົນຕຳລາຂອງ x ກຳລັງ n ທີ່ຈິງຖ້າເຮົາເບິ່ງແລ້ວ ມັນເອົາ n ລົງມາແມ່ນບໍ່? ແລ້ວກໍເອົາ n ມາລົບໜຶ່ງ ອັນນີ້ນະ. ແຕ່ວ່າທີ່ຈິງແລ້ວມີ x ຂີດຢູ່ນີ້, ແຕ່ວ່າ x ຂີດນີ້ນະ ມັນອອກໜຶ່ງນະ. ອັນນີ້ກໍຄືດຽວ ຜົນຕຳລາຂອງກຳລັງ x ກໍຄືເອົາ x ລົງມາຂີດ. ຄົນສ່ວນຫຼາຍກໍຈະຈື່ວ່າ ຜົນຕຳລາຂອງກຳລັງ x ກໍຈະອອກກຳລັງ x ຄືເກົ່າເລີຍນີ້ນະ, ແຕ່ວ່າທີ່ຈິງແລ້ວມັນມາຈັ່ງຊີ້ໄດ໋. ອັນນີ້ກໍຄືດຽວ ຜົນຕຳລາຂອງລອກໃນເປອອກໜຶ່ງສ່ວນ x ຄົນຈະຈື່ຈັ່ງຊີ້ນະ, ແຕ່ວ່າທີ່ຈິງແລ້ວມັນມີ x ຂີດຢູ່ນີ້, ແຕ່ວ່າ x ຂີດມັນເທົ່າໜຶ່ງນະ, ມັນຈຶ່ງອອກມາເປັນຈັ່ງຊີ້. ອັນນີ້ຄືດຽວກັນ, ຜົນຕຳລາຂອງຊິນອອກກົດ x ຂີດຢູ່ນີ້, ຜົນຕຳລາຂອງກົດອອກລົບຊິນ x ຂີດຢູ່ນີ້. ຜົນຕຳລາຂອງຜົນຄູນຈະກາຍເປັນຜົນບວກນະ, ຜົນຕຳລາຂອງ uv ຈະເທົ່າກັບ u ຂີດ v ບວກໃຫ້ v ຂີດ u, ຜົນຕຳລາຂອງ u ສ່ວນ v ຈະເທົ່າກັບ v ຂີດ u ລົບໃຫ້ u ຂີດ v ນະ ລົບໃຫ້ v ຂີດ u ສ່ວນໃຫ້ v ກຳລັງສອງ. ອັນນີ້ຕ້ອງຈື່ນະ, ຖ້າບໍ່ຈື່ຫັ້ນ ເຖິງວ່າຕອນນີ້ເຮົາບໍ່ຈື່ກໍຕາມນະ, ແຕ່ວ່າເວລາເສັງເຮົາຕ້ອງຈື່ໃຫ້ໄດ້ນະ ແປດສູດນີ້ນະ. ຄືວິທີຈື່ກໍຄື ສົມມຸດເຮົາບໍ່ເຂົ້າໃຈຫຍັງເລີຍ, ເຮົາຈື່ຍາກແມ່ນບໍ່? ເຮົາກໍຕ້ອງເອົາມາຂຽນຫຼາຍໆຄັ້ງນະ, ສູດໜຶ່ງປະມານຫ້າຄັ້ງບໍ ຫຼືວ່າສີ່ຄັ້ງ ປະມານນີ້ກໍໄດ້ນະ. ດຽວໄປຂໍ້ທີໜຶ່ງເລີຍ, ງ່າຍໆນະນີ້ນະ. ຈື່ບໍ່ເມື່ອກີ້ຫັ້ນນະ? ຜົນຕຳລາຂອງ ແມ່ນບໍ່? ອັນນີ້ກໍອອກສາມໄດ້ແມ່ນບໍ່? ງ່າຍໆ. ອັນນີ້ຜົນຕຳລາຂອງ ຂໍ້ທີສອງແມ່ນຫຍັງວະ? x ກຳລັງຫ້າບໍ? ອັນນີ້ກໍຄືໃຊ້ສູດ ອັນນີ້ນະ ແມ່ນບໍ່? ແມ່ນບໍ່? ອັນນີ້ກໍຈະໄດ້ ເອົາ 5 ລົງມາແມ່ນບໍ່? ແລ້ວກໍຂຽນອີກ 5 ມາລົບ 1 ກໍຄື 4 ແມ່ນບໍ່? ໄປຂໍ້ທີສາມ ຜົນຕຳລາຂອງ ອັນນີ້ກໍໃຊ້ສູດນີ້ຄືກັນນະ. ບໍ່ທັນ ຂໍໂທດນະ ເມື່ອກີ້ບໍ່ທັນ ບໍ່ຂຽນຕົວນີ້ ຄົນອາດຈະງົງນະ ແຕ່ວ່າຕົວດຽວກັນນະ ນີ້ນະ ເມື່ອກີ້ບໍ່ຂຽນຂັ້ນຕອນນີ້ແມ່ນບໍ່? ແຕ່ໃຫ້ເຂົ້າໃຈວ່າຄືດຽວກັນ. ອັນນີ້ຈິງມັນກໍມີຕົວນີ້ຂຶ້ນມາ ອັນນີ້ກໍມີ ແຕ່ວ່າບໍ່ຈຳເປັນຕ້ອງຂຽນ ເພາະວ່າມັນອອກ 1 ກໍຂຽນຂັ້ນຕອນນີ້ມາເລີຍ 3 ລົງມາ ອັນນີ້ຂຽນຄືເກົ່າ 3 ມາລົບ 1 ກໍຄື 2 ນະ ນີ້ກໍຄືຄຳຕອບ. ອັນນີ້ 4 4 ແມ່ນຫຍັງ? ຜົນຕຳລາຂອງເອີກຳລັງ 2 x ແມ່ນບໍ່? ຈື່ສູດຢູ່ບໍ່? ຜົນຕຳລາເອີກຳລັງ x x ແລ້ວກໍເອີ x ເອີກຳລັງ x ຄືເກົ່າແມ່ນບໍ່? ເອົາອັນນີ້ລົງມາຂີດແມ່ນບໍ່? ເອົາ 2 x ລົງມາຂີດແມ່ນບໍ່? ແລ້ວກໍຂຽນນີ້ຄືເກົ່າແມ່ນບໍ່? ອັນນີ້ເດ ອັນນີ້ຕົກຢູ່ໃນຮູບຂອງ kx ແມ່ນບໍ່? ຜົນຕຳລາຂອງ kx ກໍອອກ k ແມ່ນບໍ່? k ເຮົາຄື 2 ແມ່ນບໍ່? ນີ້ແມ່ນບໍ່? ແມ່ນບໍ່? ອັນນີ້ໄປຂໍ້ທີຫ້າ ຂໍ້ທີຫ້ານະຮະ ຜົນຕຳລາຂອງລົບໃນເບສ 3 x ບວກ 1 ອັນນີ້ຈື່ສູດບໍ່? ຜົນຕຳລາຂອງອັນນີ້ນະ ດຽວ ທີ່ຈິງແລ້ວເອົາມານີ້ກ່ອນນະ ແມ່ນບໍ່? ມານີ້ກ່ອນແລ້ວຈຶ່ງມານີ້ນະ ແຕ່ໃຫ້ເຂົ້າໃຈ ເອົາອັນນີ້ມາຂີດແມ່ນບໍ່? ເອົາຕົວຢູ່ໃນນີ້ມາຂີດ ແລ້ວກໍສ່ວນໃຫ້ຢູ່ໃນອີກ ອັນນີ້ຜົນຕຳລານີ້ສາມາດເອົາມາເຂົ້າໃຫ້ແຕ່ລະພົດນະຮະ. ຜົນຕຳລາຂອງ 3 x ອອກ 3 ແມ່ນບໍ່? ຜົນຕຳລາຂອງ 1 ອອກ 0 ແມ່ນບໍ່? ບໍ່ຂຽນ ອັນນີ້ນະ ນີ້ກໍຄືຄຳຕອບ. ດຽວຕໍ່ໄປຕົວຢ່າງທີຫົກ ຜົນຕຳລາຂອງ 4 ໜ່ວຍ 4 x ນະ. ຈື່ສູດບໍ່? ເມື່ອກີ້ຂຽນສູດໄປ ຜົນຕຳລາຂອງຊິນ x ນີ້ນະ ຊິນຂີດແລ້ວກໍກົດ x ແມ່ນບໍ່? ໄປເລີຍນີ້ນະ ເອົານີ້ມາຂີດ ແມ່ນບໍ່? ອັນນີ້ແມ່ນບໍ່? ອັນ ນີ້ກໍຄືຄຳຕອບນະ. ອັນນີ້ເປັນຕຳລາຕໍ່ໄປ ເປັນຕຳລາຂອງອີ່ຫຍັງວະ ຂໍ້ 7. ຈື່ສູດຢູ່ບໍ່ເມື່ອກີ້ນະ? ຜົນຕຳລາຂອງໂກດອອກເທົ່າໃດ? ຜົນຕຳລາຂອງໂກດອອກລົບຊີນແມ່ນບໍ່? x ຂີດແລ້ວກໍຊີນ. ຂີດແລ້ວກໍຊີນແມ່ນບໍ່? 2x ບວກ 1 ລົບຕົວໜ້າແມ່ນບໍ່? ອັນນີ້ເອົາເຂົ້າມາແຕ່ລະຕົວ ເອົາເຂົ້າມາແຕ່ລະພົດ. ຜົນຕຳລາຂອງ 2x ອອກເທົ່າໃດ? 2 ແມ່ນບໍ່? ຜົນຕຳລາຂອງ 1 ອອກ 0 ແລະ ໄດ້ 2 ຢູ່ຕົວໜ້າ. ອັນນີ້ກໍຄືຄຳຕອບ. ຕໍ່ໄປຕົວທີ 8 ນະ ຜົນຕຳລາຂອງ x ເນາະ. ອັນນີ້ນະ ເມື່ອກີ້ໄດ້ ຍັງຈື່ສູດຢູ່ຫວາ? ຜົນຕຳລາຂອງຜົນຄູນແມ່ນບໍ່? u ຂີດ v ບວກໃຫ້ v ຂີດ u ແມ່ນບໍ່? ອັນນີ້ u ແມ່ນນີ້ແມ່ນບໍ່? ອັນນີ້ກໍຄື v ແມ່ນບໍ່? ກ້ອງຄືວ່າມົວ. ໂອເຄ u ຂີດ u ຂີດ v ບວກໃຫ້ v ຂີດ u. ອັນນີ້ x ຂີດອອກ 1 ແມ່ນບໍ່? ຍັງເຫຼືອແຕ່ບວກໃຫ້ ຜົນຕຳລາຂອງ ກຳລັງ x ອອກ ຄືເກົ່າແມ່ນບໍ່? ແລ້ວກໍ x ນີ້ແຫຼະ. ບາດນີ້ແຍກເອົາ ອອກ ກໍເຫຼືອ 1 ແຍກເອົາ. ນີ້ກໍຄືຄຳຕອບນະ. ໄປຂໍ້ທີ 9. ນີ້ນະ ໂອ້ຍ ລົບນີ້ເປນະ. ຍັງຈື່ສູດຢູ່ຫວາ ເມື່ອກີ້ຫັ້ນນະ? u ສ່ວນ v u ຂີດ v ລົບໃຫ້ v ຂີດ u ສ່ວນໃຫ້ v ກຳລັງສອງແມ່ນບໍ່? ບໍ່ຮູ້ວ່າທັນຫຼືບໍ່? u x ກໍຄື u ນະ ອັນນີ້ກໍຄື v ນະ. x ຂີດ v ລົບໃຫ້ v ຂີດນະ u ອັນນີ້ກຳລັງສອງ ຈື່ຢູ່ບໍ່ນີ້ນະ? ຜົນຕຳລາຂອງລັອກ 1 ເປອອກເທົ່າໃດ? ສູດຫັ້ນນະ ນີ້ແມ່ນບໍ່? ໄປຕໍ່ ອັນນີ້ອອກ 1 ແມ່ນບໍ່? ຜົນຕຳລາຂອງ x ອອກ 1 ຍັງເຫຼືອແຕ່ລັອກ 1 ເປ. ອັນນີ້ຜົນຕຳລາຂອງລັອກ 1 ເປອອກ 1 ສ່ວນ x ແມ່ນບໍ່? ມາຄູນໃຫ້ x ແມ່ນບໍ່? ອັນນີ້ຂຽນກຳລັງສອງຢູ່ນີ້ນະ. ອັນນີ້ໝົດໄປແມ່ນບໍ່? x ຫານ x ໝົດໄປ ຍັງເຫຼືອແຕ່ລັອກ 1 ເປ ລັອກ 1 ເປຂອງ ລົບໃຫ້ 1 ແລ້ວກໍ ອັນນີ້ຈະເອົາມາຫານກໍໄດ້ນະ ແຕ່ບໍ່ຫານກໍໄດ້ ປະໄວ້ນີ້ເລີຍ. ນີ້ກໍຄືຄຳຕອບ. ຕົວຢ່າງ ໄປຕົວຢ່າງທີ 10 ນະ ຕົວຢ່າງທີ 10 ຕົວຢ່າງທີ 10 ຜົນຕຳລາຂອງຕາງ x ອັນນີ້ນະຄືດຽວກັນ. ທີ່ຈິງແລ້ວຕາງ x ມັນເທົ່າກັບເທົ່າໃດ? ເຮົາຕ້ອງແປງນະ. ຕາງເທົ່າກັບຊີນສ່ວນໂກດນະ. ບາດນີ້ ອັນນີ້ມັນກໍຈະຕົກຢູ່ໃນຮູບ u ສ່ວນ v ແມ່ນບໍ່? u ເຮົາກໍຄື ອັນນີ້ກໍຄື v ແມ່ນບໍ່? ມັນຍັງຕົກຢູ່ໃນຮູບ u ສ່ວນ v ນີ້ແຫຼະ. u ສ່ວນ v ຂຽນຕື່ມຊະ ບໍ່ຮູ້ວ່າຊິຈື່ບໍ່. u ສ່ວນ v ເທົ່າ u ຂີດ v ລົບໃຫ້ v ຂີດ u ສ່ວນໃຫ້ v ກຳລັງສອງ. ໄປຕໍ່ເລີຍ ອັນນີ້ນະ ເອົາຕົວນີ້ມາຂີດແມ່ນບໍ່? u ຂີດ v ລົບໃຫ້ v ຂີດ ກໍຄືໂກດນະ u ກໍຄືຊີນ ສ່ວນໃຫ້ໂກດ x ກຳລັງສອງ. ນີ້ນະ ເມື່ອກີ້ຍັງຈື່ບໍ່? ຜົນຕຳລາຂອງໂກດອອກ ຜົນຕຳລາຂອງຊີນອອກໂກດແມ່ນບໍ່? ຜົນຕຳລາຂອງຊີນອອກໂກດ. ບາດນີ້ໂກດມາຄູນໂກດອອກໂກດກຳລັງສອງແມ່ນບໍ່? ມາລົບໃຫ້ຜົນຕຳລາຂອງອີ່ຫຍັງ? ໂກດອອກລົບຊີນແມ່ນບໍ່? ຜົນຕຳລາຂອງໂກດອອກລົບຊີນ ລົບຊີນມາຄູນລົບກໍຈະເປັນບວກຊີນ ຊີນມາຄູນຊີນກໍໄດ້ຊີນກຳລັງສອງ. ທັນຢູ່ບໍ່ນີ້ນະ? ອັນນີ້ມັນອອກໜຶ່ງນະ ບໍ່ຮູ້ວ່າຈື່ຢູ່ບໍ່ ອັນນີ້ນະ. ອັນນີ້ອອກໜຶ່ງນະ ຕຳລາໄຕໂມເມຕີນະ ຈື່ໄວ້ໂລດ ມັນອອກໜຶ່ງ. ນີ້ກໍຄືຄຳຕອບ ແຄ່ນີ້ນະ. ມື້ນີ້ກໍສອນສ່ຳນີ້ຫັ້ນແຫຼະ. ຖ້າວ່າຜູ້ໃດທີ່ວ່າຢາກໃຫ້ສອນຕົວໃດ ແລ້ວກໍສົນໃຈຕົວໃດກໍໃຫ້ຄອມເມັນເຂົ້າມາໄດ້ວ່າ ຢາກໃຫ້ສອນຕົວນີ້ ກໍຈະສອນໃຫ້ນະ. ຖ້າວ່າສອນໄດ້ ຈະສອນໃຫ້ທຸກຄົນໄດ້ຮຽນຮູ້ນຳກັນນະ. ຊ່ວຍ Subscribe ແລ້ວກໍຕິດຕາມໃຫ້ແດ່.